ເມືອງທ່າພະບາດ ມີທີ່ຕັ້ງຢູ່ທາງທິດຕາເວັນຕົກຂອງແຂວງບໍລິຄຳໄຊ, ມີຊາຍແດນຕິດກັບເມືອງປາກງື່ມ ນະຄອນຫຼວງວຽງຈັນ, ເມືອງລ້ອງຊານ, ເມືອງຮົ່ມ ແຂວງໄຊສົມບູນ, ເມືອງປາກຊັນ, ມີເນື້ອທີ່ 1,674 ກິໂລຕາແມັດ, ປະກອບມີ 26 ບ້ານ, 5,381 ຄອບຄົວ, ມີພົນລະເມືອງທັງໝົດ 26,203 ຄົນ, ຍິງ 14,672 ຄົນ. ຕະຫຼອດໄລຍະ 5 ປີ, ອົງຄະນະພັກເມືອງໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ ເປັນວຽກງານຈຸດສຸມ, ໜັກແໜ້ນທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເປັນຂອງທົ່ວປວງຊົນຢ່າງຮອບດ້ານ ແລະ ຍົກສູງທາງດ້ານການເມືອງແນວຄິດໃຫ້ແກ່ພະນັກງານລັດຖະກອນ, ປະຊາຊົນບັນດາເຜົ່າໃຫ້ມີສະຕິຕໍ່ການຈັດຕັ້ງ, ຮູ້ເຄົາລົບລະບຽບກົດໝາຍ, ມີຄວາມສາມັກຄີຢ່າງໜັກແໜ້ນ ແລະ ຮ່ວມແຮງຮ່ວມໃຈພັດທະນາດ້ານເສດຖະກິດ, ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ. ການລົງກໍ່ສ້າງຮາກຖານການເມືອງນີ້ ແມ່ນຄະນະປະຈຳພັກເມືອງຂອງພວກຂ້າພະເຈົ້າໄດ້ຕົກລົງ ແຕ່ງຕັ້ງຄະນະຊີ້ນຳ, ມີກອງເລຂາ, ໂດຍແມ່ນເວົ້າລວມແລ້ວກໍແມ່ນສະຫາຍເລຂາພັກເມືອງເປັນຫົວໜ້າຄະນະຊີ້ນຳ ແລະ ສະຫາຍຮອງເລຂາພັກເມືອງເປັນຮອງ ແລະ ກໍເປັນຜູ້ປະຈຳການ. ຈັ່ງຊັ້ນ ໃນໄລຍະຜ່ານມາທີ່ເມືອງພວກຂ້າພະເຈົ້າໄດ້ຈັດຕັ້ງປະຕິບັດ ກໍເຫັນໄດ້ວ່າ ໝາກຜົນ ຫຼືວ່າຜົນໄດ້ຮັບໃນໄລຍະຜ່ານມາຫັ້ນ ໄດ້ລົງປະກາດສ້າງບ້ານປ້ອງກັນຄວາມສະຫງົບສຳເລັດໃນທົ່ວເມືອງແລ້ວ 26 ບ້ານ, ຮັບຮອງເປັນບ້ານປ້ອງກັນຄວາມສະຫງົບໄດ້ໜຶ່ງບ້ານ, ສ້າງບ້ານປ້ອມໝັ້ນສູ້ຮົບກຸ່ມບ້ານຕິດລຽນໄດ້ 25 ບ້ານ, ພ້ອມທັງເປີດບ້ານຮ່ຳຮຽນສິລະປະຍຸດຍຸດທະວິທີໃຫ້ແກ່ກຳລັງກອງຫຼອນ ປກສ ແລະ ກຳລັງປ້ອງກັນໂຕເອງ ແຕ່ລະປີລະແມ່ນໜຶ່ງຄັ້ງຕໍ່ປີ. ກະໃນໄລຍະ 5 ປີຜ່ານມານີ້ ການແກ້ໄຂຄວາມທຸກຍາກຂອງປະຊາຊົນ ພວກຂ້າພະເຈົ້າຫັ້ນໄດ້ເຮັດໄດ້ມີ 18 ຄອບຄົວເນາະ, ຊຸກຍູ້ສ້າງຄອບຄົວພັດທະນາໄດ້ 457 ຄອບຄົວ ຕາມດຳລັດ 309/ນຍ. ປັດຈຸບັນກວດກາປະເມີນຕາມດຳລັດ 348/ລບ ມີຄອບຄົວບໍ່ທັນພົ້ນທຸກ 28 ຄອບຄົວ ແລະ ຄອບຄົວອະນາຖາຢູ່ສອງຄອບຄົວ. ກໍໄດ້ເອົາໃຈໃສ່ສຸມໃສ່ທຸກກຳລັງເຂົ້າໃນວຽກງານກໍ່ສ້າງຮາກຖານການເມືອງ, ຊຶ່ງເຮັດໃຫ້ເມືອງທ່າພະບາດຂອງພວກຂ້າພະເຈົ້າມີຄວາມສະຫງົບ, ມີຄວາມປອດໄພຮອບດ້ານ. ການຈັດຕັ້ງຢູ່ຂັ້ນຮາກຖານມີຄວາມເຂັ້ມແຂງໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ມີຄວາມເຕີບໃຫຍ່ ພ້ອມທັງຢັ້ງຢືນເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 23 ໜ່ວຍພັກ, ເທົ່າກັບ 76 ເປີເຊັນຂອງ 34 ໜ່ວຍພັກຮາກຖານບ້ານ. ການແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມຕ່າງໆ ກໍໄດ້ຮັບການແກ້ໄຂເປັນກ້າວໆ. ຄຽງຄູ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບແລ້ວ, ເມືອງທ່າພະບາດກໍຍັງໄດ້ສຸມໃສ່ວຽກງານການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ເພື່ອຮັດແໜ້ນຄວາມສາມັກຄີຂອງປະຊາຊົນບັນດາເຜົ່າ ໃຫ້ຮູ້ຈັກຮັກຫອມຕອມຕຸ້ມກັນ ຄືກັບອ້າຍນ້ອງຄີງໃນຄອບຄົວດຽວກັນ, ຈະແມ່ນຊົນເຜົ່າໃດຢູ່ໃສກໍຕ້ອງຮັກແພງກັນ ເພື່ອເຮັດໃຫ້ມີຄວາມເປັນເອກະພາບຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ສາສະໜາ ແລະ ເພດໄວ, ໂດຍເລີ່ມຈາກຄອບຄົວ ແລະ ຮາກຖານບ້ານ ໃຫ້ເຄົາລົບສິດສະເໝີພາບລະຫວ່າງເຜົ່າ. ທຸກຊົນເຜົ່າມີຄວາມເປັນເອກະພາບກັບແນວທາງຂອງພັກ ແລະ ມີຄວາມສະເໝີພາບຕໍ່ໜ້າກົດໝາຍ. ເມືອງທ່າພະບາດໄດ້ຮັບການສ້າງຕັ້ງຂຶ້ນໃນວັນທີ 15 ພຶດສະພາ ປີ 1986 ມີ 26 ບ້ານ, ປະຊາກອນ 26,203 ຄົນ, ຍິງ 14,672 ຄົນ, ມີ 5,381 ຄອບຄົວ ແລະ ກໍມີຫົກຊົນເຜົ່າ. ຊົນເຜົ່າລາວກວມເອົາ 77 ເປີເຊັນ ແລະ ເຜົ່າໄຕກວມເອົາ 15 ເປີເຊັນ, ເຜົ່າໄທເໜືອກວມເອົາ 3.63 ເປີເຊັນ ແລະ ຜູ້ໄທກວມເອົາ 0.66 ເປີເຊັນ, ເຜົ່າກະມຸກວມເອົາ 2.46 ເປີເຊັນ ແລະ ເຜົ່າກະຕ່າງກວມເອົາ 0.49 ເປີເຊັນ. ໃນນັ້ນ ເມືອງທ່າພະບາດກໍຍັງໄດ້ມີການເຊື່ອຖືທາງດ້ານສາສະໜາມີຢູ່ສອງສາສະໜາ ຄືສາສະໜາພຸດ ກວມເອົາ 99.3% ແລະ ສາສະໜາຄຣິສຕະຈັກຂ່າວປະເສີດ ກວມເອົາ 0.7%. ປະຊາຊົນພາຍໃນເມືອງມີມູນເຊື້ອດຸໝັ່ນຂະຫຍັນພຽນໃນການທຳມາຫາກິນ, ການປະກອບອາຊີບ, ສ່ວນໃຫຍ່ແມ່ນຖືເອົາການເຮັດນາ, ປູກຝັງ, ລ້ຽງສັດ, ຫັດຖະກຳຈັກສານ, ຕ່ຳຫູກເທົາໄໝ ແລະ ການບໍລິການ, ຄ້າຂາຍຈຳນວນໜຶ່ງ. ໃນໄລຍະຜ່ານມາ, ການຈັດຕັ້ງປະຕິບັດຂະບວນ ໂດຍປະຕິບັດຕາມມະຕິກົມການເມືອງສູນກາງພັກ ສະບັບເລກທີ 25/ກມສພ ລົງວັນທີ 22 ທັນວາ 2014 ຕາມມະຕິຄຳສັ່ງແນະນຳຂອງຄະນະກຳມະການສູນກາງແນວລາວສ້າງຊາດ ເລກທີ 033/ຄປສພ ສນຊ ລົງວັນທີ 19 ເມສາ 2017 ຄະນະກຳມະການແນວລາວສ້າງຊາດເມືອງທ່າພະບາດພວກເຮົາ ໂດຍມີວິທີການຈັດຕັ້ງປະຕິບັດຫ້າບາດກ້າວ ຄືດັ່ງນີ້. ໜຶ່ງ, ບາດກ້າວທີໜຶ່ງແມ່ນບາດກ້າວກະກຽມໃນການໄດ້ມີການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງຂຶ້ນ ໂດຍແມ່ນສະຫາຍເລຂາພັກເມືອງເປັນຫົວໜ້າ. ໃນບາດກ້າວນີ້ຈະມີເກັບກຳຂໍ້ມູນ, ເກັບກຳປາກົດການຫຍໍ້ທໍ້ຕ່າງໆ ແຕ່ລະບ້ານ, ພ້ອມກັບການວິໄຈຂໍ້ມູນດ້ານດີດ້ານອ່ອນ ແລະ ຕີລາຄາດ້ານດີດ້ານອ່ອນຂອງແຕ່ລະບ້ານ. ພ້ອມນັ້ນກໍໄດ້ມີການສ້າງຂໍ້ແຂ່ງຂັນຂອງຄະນະກຳມະການແນວຂັ້ນບ້ານ. ບາດກ້າວທີສອງ, ເປີດກອງປະຊຸມເຊື່ອມຊຶມເອກະສານໃຫ້ແກ່ຂັ້ນບ້ານ, ເຊັນເອກະສານເພີ່ມທະວີຄວາມສາມັກຄີປອງດອງ ທົ່ວປວງຊົນທັງຊາດ, ເອກະສານແນະນຳກ່ຽວກັບການສ້າງຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ, ລາຍງານຜົນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ສະຫຼຸບລາຍງານ. ບາດກ້າວທີສາມ, ຈັດຕັ້ງປະຕິບັດຂໍ້ແຂ່ງຂັນສ້າງຄອບຄົວ ແລະ ບ້ານສາມັກຄີປອງດອງ ພາຍໃນ 26 ບ້ານ. ບາດກ້າວທີສີ່ ເປັນບາດກ້າວທີ່ກວດກາ ແລະ ປະເມີນຜົນຂໍ້ແຂ່ງຂັນ 1 ປີແມ່ນໄດ້ປະເມີນຜົນ ແລະ ກະຕີລາຄາຜົນໄດ້ຮັບ, ສະຫຼຸບລາຍງານໃຫ້ແກ່ຄະນະປະຈຳພັກເມືອງ. ບາດກ້າວທີຫ້າ, ພິທີປະກາດຮັບຮອງຄອບຄົວ ແລະ ບ້ານສາມັກຄີປອງດອງ. ຈາກນັ້ນກໍໄດ້ເຫັນວ່າຜົນການກວດກາຕີລາຄາໃນການປະເມີນຜົນການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ສຳລັບຄອບຄົວແມ່ນໄດ້ປະເມີນຕາມສີ່ມາດຕະຖານ ແລະ ໄດ້ຮັບຮອງປີ 2017 ຫາ 2018 ມີຢູ່ 4,898 ຄອບຄົວ, ກວມເອົາ 92%. ສຳລັບບ້ານແມ່ນໄດ້ປະຕິບັດຕາມຫ້າມາດຕະຖານ, ປະເມີນຕາມຫ້າມາດຕະຖານ, ໄດ້ຮັບຮອງຈຳນວນ 26 ບ້ານ, ເທົ່າກັບ 100%. ມາຮອດວັນທີ 13 ສິງຫາ 2019 ເມືອງທ່າພະບາດພວກເຮົາຈຶ່ງໄດ້ຈັດພິທີຮັບຮອງເປັນເມືອງປະຕິບັດໃນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ເປັນເມືອງອັນດັບທີສອງຂອງປະເທດ ແລະ ເປັນເມືອງອັນດັບທີໜຶ່ງຂອງແຂວງບໍລິຄຳໄຊ. ປ່າສະຫງວນແຫ່ງຊາດພູເຂົາຄວາຍກໍເປັນທ່າແຮງດ້ານໜຶ່ງໃຫ້ແກ່ການພັດທະນາເສດຖະກິດສັງຄົມຂອງເມືອງ, ໂດຍສະເພາະແມ່ນວຽກງານການທ່ອງທ່ຽວ, ເພາະວ່າເມືອງທ່າພະບາດມີປ່າໄມ້, ຫ້ວຍນ້ຳ, ລຳທານນ້ອຍໃຫຍ່ທີ່ອຸດົມສົມບູນ, ມີພູຜາສູງຊັນ ກາຍເປັນແກ້ງ, ເປັນນ້ຳຕົກຕາດທີ່ສວຍງາມ, ຈຶ່ງເໝາະສົມແກ່ການພັດທະນາໃຫ້ເປັນແຫຼ່ງທ່ອງທ່ຽວແບບທຳມະຊາດ, ຕິດພັນກັບວິຖີຊີວິດຂອງຊາວບ້ານ. ຈຸດພິເສດຂອງເມືອງທ່າພະບາດແມ່ນຕັ້ງຢູ່ລຽບຕາມຕີນພູເຂົາຄວາຍ ແລະ ລ້ອງແມ່ນ້ຳຂອງ. ດັ່ງນັ້ນ, ທຳມະຊາດຈຶ່ງສວຍສົດງົດງາມ, ມີສະຖານທີ່ທ່ອງທ່ຽວທຳມະຊາດ ແລະ ວັດທະນະທຳຫຼາຍແຫ່ງ, ປ່າໄມ້ອຸດົມສົມບູນ, ການທ່ອງທ່ຽວຍັງຮັກສາໄດ້ຊີວະນານາພັນ, ສະຖານທີ່ທ່ອງທ່ຽວທາງດ້ານວັດທະນະທຳກໍມີຄວາມເກົ່າແກ່ສັກສິດ, ເປັນທີ່ເຄົາລົບນັບຖືຂອງປະຊາຊົນຄົນລາວຊາວພຸດທັງພາຍໃນ ແລະ ຕ່າງປະເທດ. ເມືອງທ່າພະບາດຂອງພວກເຮົານີ້ມີແຫຼ່ງທ່ອງທ່ຽວທີ່ໄດ້ຂຶ້ນທະບຽນແລ້ວທັງໝົດ 25 ແຫ່ງ, ເປັນແຫຼ່ງທ່ອງທ່ຽວທຳມະຊາດ 18 ແຫ່ງ, ແຫຼ່ງທ່ອງທ່ຽວທາງດ້ານວັດທະນະທຳນີ້ເຈັດແຫ່ງ, ໃນນັ້ນໄດ້ເປີດໃຫ້ບໍລິການເປັນທາງການ ແຫຼ່ງທ່ອງທ່ຽວທຳມະຊາດ ຕາດມັງກອນ, ຕາດເຕັກ, ຫໍຄອຍຊ້າງ, ຕາດຊາຍ, ຕາດເລິກ, ຕາດຍອງ ເຫຼົ່ານີ້ເປັນຕົ້ນ. ແຫຼ່ງທ່ອງທ່ຽວທາງດ້ານວັດທະນະທຳທີ່ເປີດໃຫ້ບໍລິການມີ ວັດພະບາດໂພນສັນ, ຮອຍພະບາດຫ້ວຍຄາວ, ຖ້ຳພະ, ຮອຍພະບາດ, ຖ້ຳສະແໜ່ນ, ວັດປ່າເບິ່ນທາດ. ໃນນີ້ ວັດພະບາດໂພນສັນຍັງໄດ້ຂຶ້ນທະບຽນເປັນມໍລະດົກແຂວງບໍລິຄຳໄຊໃນວັນທີ 22 ມັງກອນ ປີ 2016. ບ່ອນທີ່ການບໍລິການທີ່ພົ້ນເດັ່ນກວ່າໝູ່ ມີຕາດຊາຍ, ຫໍຄອຍຊ້າງບ້ານນາ ແລະ ຕາດເລິກ, ຕາດມັງກອນ ແລະ ວັດພະບາດໂພນສັນ. ເມືອງທ່າພະບາດຂອງພວກເຮົາມີຫົວໜ່ວຍທຸລະກິດການບໍລິການທາງດ້ານການທ່ອງທ່ຽວທັງໝົດ 62 ແຫ່ງ, ໃນນັ້ນມີເຮືອນພັກ 15 ແຫ່ງ, ຣີສອດໜຶ່ງແຫ່ງ, ຮ້ານອາຫານ 31 ແຫ່ງ, ຮ້ານກິນດື່ມ 13 ແຫ່ງ, ຄາຣາໂອເກະສອງແຫ່ງ. ພວກເຮົາໄດ້ຈັດຕັ້ງປະຕິບັດການທ່ອງທ່ຽວແບບອະນຸລັກ, ປະຊາຊົນມີສ່ວນຮ່ວມ, ທິດທາງໃນການຄຸ້ມຄອງ, ປົກປັກຮັກສາໃນຕໍ່ໜ້າ. ພວກເຮົາຈະຕ້ອງໄດ້ເພີ່ມທະວີກະຕຸກຊຸກຍູ້ຜັກດັນໃຫ້ບັນດາຫົວໜ່ວຍທຸລະກິດທີ່ມີການສຳປະທານແຫຼ່ງທ່ອງທ່ຽວ ໃຫ້ເຂົາເຈົ້າຫັ້ນໄດ້ມີເງື່ອນໄຂສະດວກໃນການພັດທະນາພື້ນຖານໂຄງລ່າງ ເພື່ອຮັບຮອງນັກທ່ອງທ່ຽວ, ນັກທຸລະກິດທີ່ມີເຈດຈຳນົງຢາກມາລົງທຶນເຂົ້າມາຮ່ວມພັດທະນາບັນດາແຫຼ່ງທ່ອງທ່ຽວພາຍໃນເມືອງຂອງພວກເຮົາໃຫ້ຫຼາຍຂຶ້ນ, ຈະສູ້ຊົນຍາດແຍ່ງແຫຼ່ງທຶນຈາກລັດ, ອົງການຈັດຕັ້ງສັງຄົມ ເພື່ອມາພັດທະນາແຫຼ່ງທ່ອງທ່ຽວ. ພວກເຮົາຈະຕ້ອງໄດ້ປັບປຸງຂອດການບໍລິການໃຫ້ມີຄຸນນະພາບດີຂຶ້ນກວ່າເກົ່າ. ແລະ ພວກເຮົາຈະໄດ້ສ້າງກິດຈະກຳຕ່າງໆໃຫ້ຫຼາຍສີສັນ ແລະ ຕິດພັນກັບວັດທະນະທຳ, ຮີດຄອງປະເພນີຂອງທ້ອງຖິ່ນ, ຊົມບັ້ງໄຟພະຍານາກ ແລ້ວກະກິດຈະກຳໄຫວ້ພະເກົ້າວັດພາຍໃນເມືອງທ່າພະບາດຂອງພວກເຮົາ.